ຄຳຖາມ, ຈົ່ງບອກໃຈຄວາມຂອງປະໂຫຍກລຸ່ມນີ້. ຂໍ້ ກ, ຂ້ອຍບໍ່ໄດ້ມາໂຮງຮຽນຍ້ອນຂ້ອຍບໍ່ສະບາຍ. ຂໍ້ ຂ, ຝົນຕົກລິນຈົນຕະຫຼອດມື້ຕະຫຼອດຄືນ. ເຮົາຊິຮູ້ໄດ້ແນວໃດ? ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງນັກຮຽນໝົດທຸກຄົນ. ມື້ນີ້ກໍມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ໃນ EP ທີ 18 ແລ້ວ. ສຳລັບຜູ້ໃດທີ່ວ່າເຂົ້າມາເບິ່ງ, ເຂົ້າມາຊົມ, ເຂົ້າມາຟັງ, ກໍຢ່າລືມກົດໄລກົດແຊຄລິບຂອງອາຈານແດ່. ແລ້ວສຳລັບຜູ້ໃດທີ່ເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານນຳ. ສຳລັບຜູ້ໃດທີ່ສົນໃຈບົດສອນ ຫຼືວ່າສົນໃຈບົດຮຽນກ່ຽວກັບວິຊາພາສາລາວວັນນະຄະດີ ແມ່ນໃຫ້ທັກມາໄດ້ທີ່ເບີ 02078716175. ສຽງອາດຈະແປກໆໜ້ອຍໜຶ່ງເນາະ, ພໍດີວ່າຊ່ວງນີ້ອາກາດໜາວເນາະ, ກໍເລີຍວ່າເປັນຫວັດ, ສຽງອາດຈະປ່ຽນໄປໜ້ອຍໜຶ່ງ. ບາດນີ້ເຮົາມາເຂົ້າສູ່ໃນການແກ້ບົດຝຶກຫັດຂອງເຮົາເລີຍເນາະ. ໂຕນີ້ເພິ່ນໃຫ້ເຮົາບອກໃຈຄວາມຂອງປະໂຫຍກ, ເຊິ່ງອາຈານໄດ້ຊີ້ແຈງໄປໃນຄລິບທີ່ແລ້ວວ່າ ໃຈຄວາມຂອງປະໂຫຍກແມ່ນໃຈຄວາມ ຫຼືວ່າຂໍ້ຄວາມຫຼັກ ຫຼືຂໍ້ຄວາມທີ່ສຳຄັນໃນປະໂຫຍກນັ້ນໆເນາະ. ແລ້ວໂຕນີ້ເພິ່ນໃຫ້ເຮົາບອກໃຈຄວາມພ້ອມທັງບອກວ່າມັນມີຈັກໃຈຄວາມເນາະ, ແລ້ວກໍບອກວ່າມີໃຈຄວາມໃດແດ່. ເລີ່ມຕົ້ນຈາກປະໂຫຍກທຳອິດ ຂໍ້ ກ ເນາະ, ຂ້ອຍບໍ່ໄດ້ມາໂຮງຮຽນຍ້ອນຂ້ອຍບໍ່ສະບາຍ. ປະໂຫຍກໂຕນີ້ເຮົາຈະສັງເກດເຫັນວ່າມັນເປັນປະໂຫຍກປະສົມ ຫຼືວ່າປະໂຫຍກຫຼາຍໃຈຄວາມເນາະ, ເຊິ່ງໃນນັ້ນກໍມີສອງໃຈຄວາມຄື ໃຈຄວາມທີໜຶ່ງແມ່ນຂ້ອຍບໍ່ໄດ້ມາໂຮງຮຽນ, ໃຈຄວາມທີສອງແມ່ນຂ້ອຍບໍ່ສະບາຍ. ດັ່ງນັ້ນປະໂຫຍກໂຕນີ້ເນາະ ຈຶ່ງເປັນປະໂຫຍກຫຼາຍໃຈຄວາມທີ່ວ່າມີສອງໃຈຄວາມ, ເຊິ່ງວ່າເຮົາຕັດອອກພຽງແຕ່ຄຳວ່າຍ້ອນ ກໍຄືເປັນຄຳເຊື່ອມ ຫຼືວ່າເປັນຄຳຕໍ່ນັ້ນເອງເນາະ. ບາດນີ້ເຮົາມາເບິ່ງປະໂຫຍກທີສອງເນາະ, ຂໍ້ ຂ, ຝົນຕົກລິນຈົນຕະຫຼອດມື້ຕະຫຼອດຄືນ. ເຮົາມາເບິ່ງໂຕນີ້ ພວກເຮົາຈະສັງເກດເຫັນວ່າປະໂຫຍກມັນຄ່ອນຂ້າງຈະຍາວແມ່ນບໍ່? ແຕ່ວ່າຄວາມຈິງແລ້ວ ປະໂຫຍກໂຕນີ້ແມ່ນປະໂຫຍກໃຈຄວາມດຽວ ແລະ ໃຈຄວາມຂອງມັນກໍຄືຄຳວ່າ ຝົນຕົກລິນນັ້ນເອງເນາະ. ເຊິ່ງຄຳວ່າຈົນໃນ ນະ ທີ່ນີ້ກໍເປັນຄຳຕໍ່ທີ່ມັນຊ່ວຍຕໍ່ປະໂຫຍກກັບວະລີເນາະ. ຄຳວ່າຕະຫຼອດມື້ ຕະຫຼອດຄືນ ໂຕນີ້ເປັນຄຳຄຸນນາມວະລີ ທີ່ວ່າມັນບົ່ງບອກເວລາຊື່ໆ, ເຊິ່ງວ່າມັນບໍ່ໄດ້ບອກປະໂຫຍກນັ້ນເອງ, ມັນບໍ່ໄດ້ເປັນອັນປະໂຫຍກຫັ້ນນະ, ມັນເປັນພຽງແຕ່ວະລີເນາະ ທີ່ວ່າມາປະສົມກັບປະໂຫຍກເກົ່າ. ຫຼາຍຄົນອາດຈະສັງເກດເຫັນວ່າ ປະໂຫຍກໂຕນີ້ມັນໜ້າຈະມີຫຼາຍໃຈຄວາມ, ແຕ່ວ່າຄວາມຈິງມັນມີແຕ່ໃຈຄວາມດຽວ. ໂຕນັ້ນມັນບົ່ງບອກເວລາໃສ່ຊື່ໆເນາະ. ອັນນີ້ຈະເປັນການບອກໃຈຄວາມຂອງປະໂຫຍກ ໃຫ້ພວກນ້ອງສັງເກດເຫັນງ່າຍໆເນາະ. ປະໂຫຍກໃຈຄວາມດຽວ ມັນຈະມີພຽງແຕ່ຈຸດປະສົງດຽວເນາະ, ເຊິ່ງໄອ້ພວກຄຳເຊື່ອມ ຄຳຕໍ່ ພວກຄຸນນາມວະລີຫຍັງຕ່າງໆ ໂຕນັ້ນຫັ້ນນະ ແມ່ນມັນຈະບໍ່ກ່ຽວເລີຍເນາະ, ເພາະວ່າໃຈຄວາມດຽວຕ້ອງມີກຳມະພຽງແຕ່ໂຕດຽວ. ສ່ວນວ່າປະໂຫຍກຫຼາຍໃຈຄວາມເນາະ, ເຮົາຈະສັງເກດເບິ່ງຕົວກຳມະເນາະ, ຄືຕົວຢ່າງວ່າ ຂ້ອຍບໍ່ໄດ້ມາໂຮງຮຽນ, ໃຫ້ຂ້ອຍ ບໍ່ໄດ້ກໍຄືເປັນຄຳກຳມະເນາະ, ຂ້ອຍບໍ່ສະບາຍ, ບໍ່ກໍຄືເປັນຄຳກຳມະ. ໃຫ້ພວກນ້ອງສັງເກດງ່າຍໆແບບນັ້ນເນາະ. ແລະ ນັ້ນກໍເປັນການແກ້ຫົວບົດສອບເສັງໃນຄລິບນີ້ເນາະ. ສຳລັບຜູ້ໃດທີ່ວ່າມີຫຍັງຢາກຈະແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.